ມື້ນີ້ກໍເປັນມື້ທີ່ເຮົາຈະຕ້ອງໄດ້ໄປເຕະກົງສວນສະໜາມ ສະເຫຼີມສະຫຼອງການເປີດໂຮງຮຽນຂອງໂຮງຮຽນນາຍທະຫານອາກາດ. ເຮົາເລີ່ມຕົ້ນໂດຍການຕື່ນນອນ ອະນາໄມສ່ວນລວມສ່ວນໂຕ. ມື້ນີ້ເຮົາຈະແຕ່ງໂຕດ້ວຍຊຸດຟ້າຂາວ ຫຼືວ່າຊຸດນາຍທະຫານອາກາດ. ສຳລັບຊຸດສີຂາວຈະໄດ້ນຸ່ງກໍຕໍ່ເມື່ອເຈົ້າເປັນທະຫານລະດັບຊັ້ນນາຍຮ້ອຍຂຶ້ນເມືອ. ສຳລັບຜູ້ໃດທີ່ໄດ້ໄປຮຽນຕ່າງປະເທດກໍສາມາດນຸ່ງໄດ້ຕັ້ງແຕ່ຊັ້ນວ່າທີຂຶ້ນເມືອ. ສາມປະເທດຫຼັກໆທີ່ນັກຮຽນລາວໄປຮຽນກໍຄືຈະມີຫວຽດນາມ, China ແລະກໍ Russia. ສຳລັບນ້ອງໆທີ່ກຳລັງຮຽນຈົບ ມ.7 ແລະມີຄວາມໃຝ່ຝັນຢາກເປັນທະຫານ, ຢາກນຸ່ງຊຸດຂາວ ກໍຄືຢາກນຸ່ງຊຸດທະຫານອາກາດ ແລະກໍຢາກຮູ້ວ່າທະຫານອາກາດນີ້ຈະເລີ່ມຕົ້ນຕັ້ງແຕ່ຊັ້ນໃດ ແລະກໍຮອດຊັ້ນໃດ. ດຽວວິດີໂອໜ້າຊິເຮັດໃຫ້ເບິ່ງ ເປັນຄວາມຮູ້ສຳລັບນ້ອງໆທີ່ສົນໃຈ. ສຳລັບວິດີໂອນີ້ ຂໍອະນຸຍາດໄປສວນສະໜາມ ເພື່ອສະເຫຼີມສະຫຼອງວັນເປີດສົກຮຽນໃໝ່ ສົກ 25-26. ສຳລັບຜູ້ໃດທີ່ມັກຄລິບວິດີໂອທີ່ເປັນກ່ຽວກັບທະຫານອາກາດນີ້ ສາມາດຕິດຕາມ ແລະກະກົດໄລກົດໃຈໃຫ້ເດີ້.